ເມື່ອສະໄໝອະດີດ 100 ກວ່າປີທີ່ຜ່ານມາ, ທ່ານຜູ້ຊົມເຄີຍໄດ້ຍິນຄຳວ່າເສິກຫໍ່ບໍ່? ບາງຄົນກໍອາດຈະຄຸ້ນຫູແດ່, ແຕ່ຄົນສະໄໝນີ້ສ່ວນຫຼາຍຈະບໍ່ຮູ້ເລື່ອງນີ້ແລ້ວ. ເຊິ່ງເສິກຫໍ່ເກີດຂຶ້ນພາຍຫຼັງອານາຈັກລາວທັງສາມຕົກເປັນຫົວເມືອງຂຶ້ນແກ່ສະຫຍາມແລ້ວ. ຄຳວ່າຫໍ່ເປັນຄຳທີ່ຄົນລາວເອີ້ນຄົນຈີນທີ່ອາໄສຢູ່ໃນແຂວງຢູນນານ, ແຂວງກວາງຕຸງ, ກວາງຊີ ແລະ ແຂວງເສສວນ. ໂດຍສະເພາະຊາວຈີນຢູ່ໃນແຂວງຢູນນານ ທີ່ຄົນລາວມັກເອີ້ນວ່າຫໍ່ໃຫຍ່. ກ່ອນຈະເກີດເສິກຫໍ່ນັ້ນ ມີເລື່ອງກ່າວໄວ້ວ່າ ເມື່ອປະມານປີ ຄ.ສ. 1854 ພວກຈີນໃນແຂວງຕ່າງໆດັ່ງກ່າວມາຂ້າງເທິງນັ້ນ ພາກັນຄິດຈະໂຄ່ນລົ້ມກະສັດແມນຈູ, ເຊິ່ງໃນຂະນະນັ້ນລາຊະວົງແມນຈູເຮືອງອຳນາດທີ່ສຸດ. ໂດຍຄົນຫໍ່ເຊື່ອວ່າລາຊະວົງແມນຈູບໍ່ແມ່ນຄົນຈີນແທ້ ແລ້ວຈະສະຖາປະນາກະສັດລາຊະວົງເມັງທີ່ເປັນຈີນແທ້ຂຶ້ນ. ຫົວໜ້າໃຫຍ່ຂອງຊາວຫໍ່ພວກນີ້ມີຊື່ວ່າ ໂງອາຈົງ ແລະ ກະສັດລາຊະວົງແມນຈູທີ່ຄອບຄອງຈີນໃນສະໄໝນັ້ນມີນາມວ່າຮຽນຟຸງ. ໂງອາຈົງໄດ້ຍົກພົນເຂົ້າຍຶດເອົາພະນະຄອນນານກິງ ອັນເປັນເມືອງຫຼວງ ແລະ ເມືອງສຳຄັນທັງສອງຝັ່ງຂອງແມ່ນ້ຳແຢງຊີໄດ້ສຳເລັດ ແລະ ກໍຕັ້ງຕົວເອງຂຶ້ນເປັນທ່ານອອງ ຫຼື ເປັນກະສັດໄຕ້ເພັງອອງ. ພະເຈົ້າຮຽນຟຸງ ເຈົ້າແຜ່ນດິນຈີນບໍ່ສາມາດປາບປາມພວກກະບົດນີ້ລົງໄດ້, ຈຶ່ງໄປຈ້າງນາຍພັນເອກ ກໍດອນ ຄົນສັນຊາດອັງກິດ ໃຫ້ມາຊ່ວຍຈັດການປາບປາມ. ເຫດການຈຶ່ງສະຫງົບລົງໃນປີ ຄ.ສ. 1864. ໂງອາຈົງຜູ້ເປັນຫົວໜ້າຖືກຂ້າຕາຍຢູ່ເມືອງຟູນານ ຫຼື ເມືອງໜອງແສ ເມືອງເດີມຂອງຊົນຊາດລາວ. ທີ່ເຫຼືອກໍພາກັນແຕກໜີກະແຈກກະຈາຍ ແລະ ໄປໂຮມຕົວກັນອີກຄັ້ງທີ່ເມືອງຂອງເຜົ່າມົ້ງ ແລະ ຢ້າວ, ຕັ້ງຕົວເປັນອິດສະຫຼະຢູ່ທີ່ປ່າດົງ. ແລະ ຍັງມີຫໍ່ອີກກຸ່ມໜຶ່ງທີ່ມີອິດທິພົນທີ່ສຸດໃນເວລາດຽວກັນນັ້ນທີ່ມີຊື່ວ່າປວງນັນຊີ. ໂດຍກຸ່ມຄົນເຫຼົ່ານີ້ໄດ້ອອກທ່ຽວຫາປຸ້ນຕີເອົາຊັບສິນເງິນຄຳ ແລະ ສະບຽງອາຫານຕາມເມືອງເລັກເມືອງນ້ອຍຕາມຊາຍແດນ, ໂດຍສະເພາະແມ່ນຊາຍແດນຫວຽດນາມໃນປັດຈຸບັນ. ເມື່ອເຫັນເປັນເຊັ່ນນັ້ນ, ກະສັດຈີນ ແລະ ອານາຈັກແກວ ກໍຄືຫວຽດນາມ ໄດ້ຮ່ວມມືກັນເຂົ້າເພື່ອປາບປາມກຸ່ມກະບົດດັ່ງກ່າວ, ເຮັດໃຫ້ພວກປວງຊີພາກັນແຕກໜີມາ ແລ້ວມາຍຶດເອົາເມືອງລາວກາຍ ເຊິ່ງຢູ່ໃນແຂວງສິບສອງຈຸໄທ. ຕໍ່ມາປວງນັນຊີເກີດຜິດໃຈກັບຫຼິວຕາຢັນ ເຊິ່ງເປັນແມ່ທັບຄົນສຳຄັນຂອງຕົນ, ເລີຍເກີດການຕໍ່ສູ້ກັນຂຶ້ນ. ປວງນັນຊີເປັນຫົວໜ້າ ຖືກຫຼິວຕາຢັນຂ້າຕາຍໃນສະໜາມຮົບ ແລະ ຫຼິວຕາຢັນຈຶ່ງຂຶ້ນເປັນຜູ້ປົກຄອງເມືອງລາວກາຍ. ເຊິ່ງຕໍ່ມາ ບາງກຸ່ມຄົນກໍເຫັນດີກັບຫຼິວຕາຢັນ ແລະ ບາງກຸ່ມຄົນກໍຍັງຈົງຮັກພັກດີຕໍ່ປວງນັນຊີ, ຈຶ່ງແຕກແຍກກັນອອກເປັນສີ່ກຸ່ມໃຫຍ່ຄື ຫໍ່ຢິບມັນໂຕ ໃຊ້ທຸງເຫຼືອງເປັນເຄື່ອງໝາຍ, ມີໄພ່ພົນສະໝັກເຂົ້າເປັນພັກພວກຫຼາຍ, ເພາະທຸງສີເຫຼືອງເປັນທຸງແບບເກົ່າຂອງພວກຫໍ່ທີ່ໄດ້ໃຊ້ມາແຕ່ບັນພະບຸລຸດ. ໂດຍຄົນພວກນີ້ ຄົນລາວເອີ້ນວ່າຫໍ່ທຸງເຫຼືອງ. ເຊິ່ງຫໍ່ທຸງເຫຼືອງດັ່ງກ່າວເຂົ້າມາຕັ້ງຖິ່ນຖານຢູ່ເມືອງເຊີນລາ ສິບສອງຈຸໄທ ແລະ ບໍລິເວນແຂວງຫົວພັນໃນປັດຈຸບັນ. ສອງ ຫໍ່ຫຼິວຕາຢັນ ໃຊ້ທຸງດຳເປັນເຄື່ອງໝາຍ. ຫໍ່ພວກນີ້ຕັ້ງສະໝັກພັກພວກຢູ່ທີ່ເມືອງລາວກາຍ. ຕໍ່ມາອານາຈັກແກວ ຫຼື ຫວຽດນາມໃນປັດຈຸບັນ ກໍໄດ້ມາເກ້ຍກ່ອມເອົາຫໍ່ພວກນີ້ເຂົ້າເປັນກຳລັງ, ເພາະໃນໄລຍະນີ້ຫວຽດນາມກຳລັງເກີດຂໍ້ຜິດພາດກັບຝຣັ່ງ ແລະ ໄດ້ເສຍດິນແດນທາງໃຕ້ໃຫ້ແກ່ຝຣັ່ງໄປແລ້ວແຕ່ປີ ຄ.ສ. 1862. ຫວຽດນາມຈຶ່ງດຶງເອົາຫໍ່ພວກນີ້ໄວ້ເປັນກຳລັງເພື່ອຊ່ວຍເຫຼືອ. ສາມ ຫໍ່ອາເຈືອງ ໃຊ້ທຸງແດງເປັນເຄື່ອງໝາຍ. ຫໍ່ພວກນີ້ໄດ້ຄຸມສະໝັກພັກພວກເຂົ້າມາຕັ້ງຖິ່ນຖານຢູ່ທີ່ຊຽງຂວາງ. ແລະ ສີ່ ຫໍ່ໄກວຊິງ ໃຊ້ທຸງລາຍເປັນເຄື່ອງໝາຍ. ຫໍ່ກຸ່ມນີ້ມີສະໝັກພັກພວກເຂົ້າມາຕັ້ງຖິ່ນຖານຢູ່ທີ່ທົ່ງຊຽງຄຳໃນແຂວງຊຽງຂວາງຄືກັນ. ໂດຍຫໍ່ທັງສີ່ກຸ່ມໄດ້ມີອາຊີບປຸ້ນເອົາຊັບສິນເງິນຄຳ ແລະ ເຂົ້າປາອາຫານຕາມບ້ານເລັກເມືອງນ້ອຍໃນເຂດແດນລາວ ແລະ ຫວຽດນາມ. ຖ້າຜູ້ໃດທຳການຂັດຂືນຕໍ່ສູ້ ກໍຈະຖືກຂ້າໂດຍບໍ່ປານີ. ຖ້າເປັນເດັກນ້ອຍອາຍຸ 14-15 ປີ, ເມື່ອຂ້າພໍ່ແມ່ຖິ້ມແລ້ວ ກໍຈະຈັບເອົາໄປຖາກຜົມເປຍ ແລ້ວໃຫ້ເປັນກຸ່ມຂອງຕົນເອງ. ຖ້າໃຫຍ່ເປັນຊາຍຊະກັນ ກໍຈະຈັບໃຊ້ແຮງງານ, ເອົາໄປລ້ຽງມ້າລ້ຽງລາ, ຕັກນ້ຳຕຳເຂົ້າ ໃນຖານະເປັນຄົນໃຊ້ ແລ້ວກໍໃຫ້ຖາກຜົມເປຍແປງເປັນຫໍ່ໄປເລີຍ. ໂຈນຫໍ່ທັງສີ່ພວກນີ້ນອກຈາກຈະສູ້ຮົບກັບຄົນອື່ນແລ້ວ, ຍັງຕໍ່ສູ້ຍາດແຍ່ງເອົາດິນແດນຂອງກັນແລະກັນຢູ່ສະເໝີ. ເຖິງວ່າຈະເປັນເຊື້ອຊາດດຽວກັນກໍຕາມ. ພວກໂຈນຫໍ່ໄດ້ຕີປຸ້ນສະດົມເຂົ້າມາໃນເຂດດິນແດນລາວທາງພາກເໜືອ ແຕ່ປີ ຄ.ສ. 1872 ອັນເປັນຕົ້ນປີແຫ່ງລາຊະການຂອງພະເຈົ້າມະຫິນທະລະເທບນິພາຄອນ ຫຼື ພະເຈົ້າອຸ່ນຄຳ ພະເຈົ້າຜູ້ຄອງແຜ່ນດິນນະຄອນຫຼວງພະບາງ. ເໝືອນດັ່ງເປັນບາບກຳຊ້ຳຊອກຂອງປະຊາຊົນພົນລະເມືອງລາວທົ່ວປະເທດ, ກໍຄືປະຊາຊົນລາວໄດ້ຮັບຄວາມທຸກຍາກລຳບາກມາແຕ່ສະໄໝເຈົ້ານາຍລາວ ຕໍ່ສູ້ຍາດແຍ່ງກັນເປັນໃຫຍ່ ຈົນເຮັດໃຫ້ປະເທດລາວເສຍເອກະລາດໃຫ້ແກ່ສະຫຍາມໃນປີ ຄ.ສ. 1779 ໃນຂະນະທີ່ເປັນຫົວເມືອງຂຶ້ນຂອງສະຫຍາມ, ຈົນອານາຈັກວຽງຈັນຕ້ອງລົ້ມສະຫຼາຍລົງ ແລະ ກໍຍັງມາເກີດເສິກຫໍ່ຊ້ຳຂຶ້ນອີກໃນປີ ຄ.ສ. 1872. ຈົນກວ່າເສິກຫໍ່ຈະສະຫງົບລົງໄດ້ກໍກິນເວລານານເຖິງ 16 ປີ. ໃນປີ ຄ.ສ. 1872 ພວກຫໍ່ເລີ່ມເຂົ້າມາໂຈມຕີປຸ້ນສະດົມເອົາຊັບສິນເງິນຄຳໃນຫົວເມືອງລາວທາງພາກເໜືອ. ພວກຫໍ່ທຸງລາຍອັນມີຫົວໜ້າໃຫຍ່ຊື່ ສາມກໍປິວ. ພວກຫໍ່ທຸງລາຍໄດ້ມີໄພ່ພົນປະມານ 3000 ຄົນ, ໄດ້ຍົກພົນເຂົ້າມາຍຶດເອົາແຂວງສິບສອງຈຸໄທໄດ້ທັງໝົດ ແລະ ກໍແບ່ງກັນລົງມາຕີເອົາແຂວງຫົວພັນໃນປັດຈຸບັນ. ຊາວຊຳເໜືອຕໍ່ສູ້ຫໍ່ຢູ່ເຖິງ 2 ປີ ແຕ່ສູ້ຫໍ່ບໍ່ໄດ້, ຈຶ່ງພາກັນຫຼົບໜີໄປເພິ່ງພາຫວຽດນາມຢູ່ທີ່ເມືອງສົບສິມ. ຝ່າຍຫໍ່ເມື່ອຕີເອົາແຂວງຫົວພັນໄດ້ແລ້ວ ກໍແບ່ງອອກເປັນສາມພວກ. ພວກໜຶ່ງຕັ້ງຄ້າຍຢູ່ເມືອງຮັງ, ມີຫໍ່ຕາຢັນເປັນຫົວໜ້າ. ພວກໜຶ່ງຕັ້ງຄ້າຍຢູ່ບ້ານຕາງ, ມີຫໍ່ຊັບສຸຍເປັນຫົວໜ້າ ແລະ ອີກພວກໜຶ່ງຕັ້ງຄ້າຍຢູ່ບ້ານສົບສານ. ສ່ວນຫົວໜ້າໃຫຍ່ຂອງຫໍ່ກຸ່ມດັ່ງກ່າວ ກໍໄດ້ຍົກທັບລົງມາຕັ້ງຄ້າຍຢູ່ທີ່ທົ່ງຊຽງຄຳ ແຂວງຊຽງຂວາງ. ຈົນມາເຖິງປີ ຄ.ສ. 1873 ພວກຫໍ່ທຸງແດງ ເຊິ່ງມີຫົວໜ້າຊື່ວ່າ ຫໍ່ຫຼໍລີ ແລະ ຫໍ່ກໍໄລ ໄດ້ຍົກພົນລົງມາເພື່ອຈະຕີເອົານະຄອນຫຼວງພະບາງ. ພະເຈົ້າອຸ່ນຄຳຈຶ່ງແຕ່ງຕັ້ງໃຫ້ເຈົ້າລາຊະວົງຄຳສຸກ ຜູ້ເປັນລາຊະໂອລົດອົງໃຫຍ່ ເປັນແມ່ທັບຍົກໄປຕີຕ້ານຫໍ່ທີ່ເມືອງແຖນ ແລະ ກຳລັງທະຫານອີກກອງໜຶ່ງ ໃຫ້ທ້າວເມົາເປັນແມ່ທັບຍົກທັບໄປທີ່ເມືອງຊອນ. ພ້ອມດຽວກັນນັ້ນ, ພະເຈົ້າອຸ່ນຄຳ ກໍໄດ້ມີລາຍງານລົງໄປຍັງກຸງເທບ. ກອງທັບເຈົ້າລາຊະວົງຄຳສຸກ ໄດ້ເຂົ້າຕີຫໍ່ທີ່ເມືອງແຖນແຕກ. ພວກຫໍ່ຈຶ່ງໜີລົງມາທາງເມືອງຊອນ ແລະ ໄດ້ປະທະກັບກອງທະຫານຂອງທ້າວເມົາ ແລະ ຖືກກອງທະຫານຂອງທ້າວເມົາຕີແຕກອີກ. ພວກຫໍ່ຈຶ່ງໄດ້ແຕກໜີລົງມາ ແລະ ເຕົ້າໂຮມກັນອີກຄັ້ງ ຢູ່ຄ້າຍທົ່ງຊຽງຄຳ ແລ້ວກໍພາກັນຍົກທັບໄປຕີເອົາເມືອງຄັງລາດບວກໄດ້ໃນປີ ຄ.ສ. 1874. ເຈົ້າອຸງ ເຈົ້າເມືອງຊຽງຂວາງໃນຂະນະນັ້ນ ໄດ້ມີໜັງສືໄປເຖິງພະເຈົ້າແຜ່ນດິນແກ້ວ ຫຼື ຫວຽດນາມໃນປັດຈຸບັນ ຂໍໃຫ້ຍົກກອງທັບທະຫານມາຕີຫໍ່ຊ່ວຍ ແລະ ອີກທາງໜຶ່ງກໍມີໜັງສືລົງໄປເຖິງພະເຈົ້າແຜ່ນດິນສະຫຍາມທີ່ກຸງເທບ ແລະ ເຈົ້າອຸງກໍພາພົນລະເມືອງລາວຍົກທັບອອກໄປສູ້ຮົບກັບຫໍ່ຢູ່ທົ່ງຊຽງຄຳ. ເຈົ້າອຸງຖືກຫໍ່ຂ້າຕາຍທີ່ສະໜາມຮົບ. ຝ່າຍພະເຈົ້າແຜ່ນດິນຫວຽດນາມກໍໄດ້ແຕ່ງຕັ້ງໃຫ້ອົງເດ ຄຸມທະຫານແກ້ວ 2000 ຄົນ ມາຊ່ວຍຕີຫໍ່ທີ່ທົ່ງຊຽງຄຳ. ແຕ່ທະຫານຫວຽດນາມສູ້ຫໍ່ບໍ່ໄດ້, ຈຶ່ງໄດ້ກັບຄືນແຜ່ນດິນຫວຽດນາມຈົນໝົດ. ພວກຫໍ່ຈຶ່ງເຂົ້າຍຶດເມືອງຊຽງຂວາງໄດ້. ວ່າກັນວ່າ ເຮັດໃຫ້ຊາວຊຽງຂວາງຖືກຫໍ່ຂ້າຕາຍໃນຄາວນັ້ນເປັນຈຳນວນຫຼວງຫຼາຍ. ຕໍ່ມາເມື່ອປີ ຄ.ສ. 1875 ຫໍ່ສາມກໍປິວ ເມື່ອຕີເມືອງຊຽງຂວາງໄດ້ແລ້ວ ຈຶ່ງແຕ່ງຕັ້ງໃຫ້ອົງວັນ ແລະ ກວນຫຼານເປັນຫົວໜ້າພາໄພ່ພົນຫໍ່ 1000 ຄົນ ລົງມາເພື່ອຈະຕີວຽງຈັນ. ໃນເວລານັ້ນວຽງຈັນໄດ້ກາຍເປັນເມືອງຮ້າງໄປແລ້ວ, ມີປະຊາຊົນພົນລະເມືອງຢູ່ແຕ່ເລັກນ້ອຍເທົ່ານັ້ນ. ສ່ວນເຈົ້າໜ້າທີ່ຝ່າຍສະຫຍາມທີ່ຂຶ້ນມາປົກຄອງລາວທາງດ້ານນີ້ ກໍໄດ້ຍ້າຍທີ່ທຳການໄປຕັ້ງຢູ່ເມືອງໜອງຄາຍແລ້ວ. ເມື່ອພວກຫໍ່ລົງມາວຽງຈັນ, ພວກລາຊະດອນເມືອງກໍພາກັນແຕກຕື່ນ ໜີເຂົ້າໄປຢູ່ຟາກນ້ຳຂອງດ້ານໃນຈົນໝົດ. ພວກທີ່ໜີບໍ່ທັນກໍຍອມອ່ອນນ້ອມສົ່ງສ່ວຍເງິນຄຳໃຫ້ແກ່ພວກຫໍ່, ຈຶ່ງເຮັດໃຫ້ຫໍ່ເຫຼົ່ານັ້ນຊອກປຸ້ນເອົາເງິນຄຳທີ່ຝັງຢູ່ຕາມພະທາດເຈດີ, ໂບດ, ສິມ, ທັງເປັນພະພຸດທະຮູບທອງ ແລະ ດິນຈີ່ ກໍຖືກພວກຫໍ່ເຈາະຈີບມ້າງເພ ເພື່ອຊອກເອົາຂອງມີຄ່າຈົນໝົດ. ພວກຫໍ່ເຫຼົ່ານີ້ໄດ້ຊອກເອົາເງິນຄຳ ແລະ ຂອງມີຄ່າຢູ່ໃນວຽງຈັນນານເຖິງ 4 ເດືອນ. ວຽງຈັນຖືກມ້າງແລ້ວມ້າງອີກ, ເພແລ້ວເພອີກ. ພະທາດຫຼວງອັນເປັນທີ່ສະຫງ່າງາມກໍຖືກພວກຫໍ່ເຈາະຈີບມ້າງເພ, ຊອກຫາເອົາເງິນຄຳຕາມພະທາດ ແລະ ທາດບາລະມີ 30 ລູກທີ່ອ້ອມພະທາດນັ້ນ ກໍໄດ້ພັງທະລາຍລົງຈົນໝົດ, ເຫຼືອພຽງຢູ່ສອງລູກເທົ່ານັ້ນ. ໃນເວລານັ້ນ ຂ້າຫຼວງໃຫຍ່ຂອງສະຫຍາມຊື່ວ່າ ພະຍາມະຫາອາມາດຕະຍາທິບໍດີ ທີ່ຂຶ້ນມາຈັດລາຊະການຝ່າຍຫົວເມືອງລາວ ແລະ ມີສຳນັກງານຢູ່ທີ່ເມືອງອຸບົນ. ເມື່ອໄດ້ຮັບລາຍງານວ່າມີຫໍ້ມາປຸ້ນຕີວຽງຈັນ ຈາກພະປະທຸມເທວາພິບານ ເຈົ້າເມືອງໜອງຄາຍແລ້ວ, ພະຍາມະຫາອາມາດຈຶ່ງສັ່ງເກນໄພ່ພົນຫົວເມືອງລາວພາຍໃນພາກອີສານໃນປັດຈຸບັນ ໃຫ້ຂຶ້ນມາປາບຫໍ້ຢູ່ທີ່ວຽງຈັນ, ໂດຍໄດ້ແຕ່ງຕັ້ງໃຫ້ເຈົ້າໜໍ່ຄຳ ຫຼື ເຈົ້າພົມເທວານຸເຄາະ ເຈົ້າເມືອງອຸບົນ ເປັນນາຍກອງໃຫຍ່, ໃຫ້ລາຊະວົງທ້າວສິດທິສານ ຫຼື ບຸນຊູ ພົມວົງສາ ເປັນປະຫຼັດກອງ, ໃຫ້ທ້າວຈູມມະນີ ສຸວັນນະກູດ ແລະ ທ້າວຄາພູນ ສຸວັນນະກູດ ເປັນນາຍກອງຄວບຄຸມທະຫານຊາວເມືອງຮ້ອຍເອັດ, ເມືອງມະຫາສາລະຄາມ, ເມືອງກາລະສິນ ແລະ ເມືອງຂອນແກ່ນ ຂຶ້ນມາປາບກຸ່ມຫໍ້ດັ່ງກ່າວ ແລະ ຍັງໃຫ້ກຳລັງພົນເມືອງນະຄອນລາຊະສີມາເປັນກອງໜູນ. ກອງທັບສະຫຍາມຍົກຂຶ້ນມາເຖິງເມືອງໜອງຄາຍໃນເດືອນສິງຫາ ປີ ຄ.ສ. 1875. ພະປະທຸມເທວາພິບານ ເຈົ້າເມືອງໜອງຄາຍ ກໍໄດ້ເກນໄພ່ພົນເມືອງໜອງຄາຍໄດ້ເຖິງ 5000 ຄົນ. ຫຼັງຈາກນັ້ນກໍເຂົ້າມາສົມທົບ ແລະ ຍົກພົນຂ້າມນ້ຳຂອງມາໂຈມຕີຫໍ້ໃນວຽງຈັນ. ໃນຂະນະນັ້ນກອງທັບຂອງພະຍາວະລານຸກຸນກໍຍົກລົງມາຈາກຫຼວງພະບາງ ເພື່ອຈະເຂົ້າຕີຫໍ້ທາງດ້ານຫຼັງ. ເມື່ອກອງທັບສະຫຍາມມາເຖິງ ກໍໄດ້ເປີດສາກບຸກໂຈມຕີຫໍ້ເຕັມທີ່, ເຮັດໃຫ້ແມ່ທັບຫໍ້ສອງຄົນເສຍຊີວິດຄາທີ່ ແລະ ທະຫານສະຫຍາມກໍໄດ້ຂ້າຫໍ້ເຫຼົ່ານັ້ນຕາຍເກືອບໝົດ, ສ່ວນທີ່ລອດຊີວິດກໍແຕກໜີໄປຍັງເມືອງຊຽງຂວາງ. ຫົວໜ້າຫໍ້ທຸງເຫຼືອງຊື່ຢິບມັນໄຕ ໄດ້ຍົກພວກລົງມາເຂົ້າຕັ້ງຢູ່ທີ່ເມືອງລາ ແຂວງສິບສອງຈຸໄທ. ເຈົ້າເມືອງລາວກາຍໄດ້ສົ່ງທະຫານ 800 ຄົນລົງມາຕີຫໍ້ຢູ່ເມືອງລາ. ເຫດການເຊັ່ນນີ້ກິນເວລາໄປເຖິງ 10 ກວ່າປີ. ເມື່ອມາເຖິງປີ ຄ.ສ. 1879 ກຸ່ມຫໍ້ຈຶ່ງໄດ້ຍົກໄພ່ພົນມາເຂົ້າຕີເມືອງສົບແອດ, ຈຶ່ງເຮັດໃຫ້ພະລາຊາ ແລະ ລາຊະດອນສູ້ບໍ່ໄດ້, ຈຶ່ງໜີໄປຢູ່ຫຼວງພະບາງ. ເມື່ອເປັນດັ່ງນັ້ນ, ພະເຈົ້າມະຫິນທະລະເທບ ມີໜັງສືລາຍງານເລື່ອງຫໍ້ລົງໄປຍັງກຸງເທບ ເພື່ອຂໍກອງທັບມາຊ່ວຍປາບຫໍ້ອີກຄັ້ງໜຶ່ງ. ພະເຈົ້າແຜ່ນດິນສະຫຍາມເມື່ອຊາບດັ່ງນັ້ນ ກໍໄດ້ແຕ່ງຕັ້ງໃຫ້ມື່ນໄວ ວໍລະນາດ, ຕໍ່ມາໄດ້ເລື່ອນຂັ້ນຂຶ້ນເປັນພະຍາສຸລະສັກມົນຕີ, ເປັນແມ່ທັບຍົກທະຫານສະຫຍາມຂຶ້ນມາຫຼວງພະບາງເພື່ອຊ່ວຍປາບຫໍ້. ເມື່ອເຫັນວ່າຈະສູ້ກອງທັບຫໍ້ບໍ່ໄດ້, ເຈົ້າລາຊະພາຄີໄນ ແມ່ທັບຫຼວງພະບາງ ຈຶ່ງຄິດກົນອຸບາຍໃຫ້ທະຫານເປົ່າແກປະຈັນບານຂຶ້ນ. ເມື່ອຫໍ້ກຸ່ມນັ້ນໄດ້ຍິນຈຶ່ງເຂົ້າໃຈວ່າກອງໜູນຂອງທັບສະຫຍາມມາຊ່ວຍ, ຈຶ່ງຂໍຍອມແພ້ ແລະ ສົງຄາມລະຫວ່າງຫໍ້ກໍຈົບລົງນັບແຕ່ບັດນັ້ນເປັນຕົ້ນມາ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.